າຊິເຮັດມັດແຂນຕື່ມ. ເອົາ ມື້ອື່ນເຮັດມັດແຂນອີກບໍ່? ແມ່ນ ເຮັດສູ່ຂວັນມັດແຂນ. ໂອ້ ສູ່ຂວັນມັດແຂນ ມັດແຂນເຈົ້ານີ້. ອໍ ມັດແຂນຮັບຂວັນຫັ້ນແຫຼະເນາະ. ໂດຍ ແລ້ວບັດນີ້ມື້ໃດຊະຊິກັບບ້ານກັບ? ຍັງບໍ່ຮູ້ເທື່ອ ຄັນແລ້ວມັດແຂນນະ ຊິຢູ່ຕື່ມສອງສາມມື້ນີ້ແຫຼະ. ຢູ່ຕໍ່ອີກສອງສາມມື້. ໂດຍ. ອໍ ເຈົ້າຢູ່ບ້ານແຕ່ກີ້ ເຈົ້າເຮັດວຽກເຮັດງານຢູ່ບໍ່? ເຮັດ. ເຮັດວຽກຫຍັງຊະ? ອັນ ຢູ່ບ້ານນຳພໍ່ນຳແມ່ ເຮັດສວນເຮັດໄຮ່ນະ. ຮະ? ເຮັດໄຮ່ເຮັດສວນ. ເຮັດໄຮ່ເຮັດສວນ. ໂອ້ ເນາະ ເຈົ້າເອງໄງເດ້ຊະ? ກໍໄປນະ. ເຮັດໄຮ່ເຮັດສວນນຳພໍ່ນຳແມ່ບໍ່? ແມ່ນ. ໂອ້ ຕອນລາວອີ່ມານີ້ ເຮົາໄປເຮັດວຽກຢູ່ໄທ ເຮັດວຽກຢູ່ໄທ ລາວມາຢູ່ເຮືອນປະມານສີ່ຫ້າຄືນນີ້ແຫຼະ ລາວກໍມາເຮັດວຽກຢູ່ນີ້ຕໍ່. ໂອ້ ກ່ອນທີ່ວ່າຜົວຊິມາບ້ານນີ້ ເຈົ້າໄປເຮັດວຽກຢູ່ໄທພຸ້ນ? ແມ່ນ. ອ້າວ ເຮັດວຽກຢູ່ໄທປະມານ 2 ເດືອນປາຍ ເຮົາກໍມາບ້ານ ແລ້ວລາວກໍມາເຮັດວຽກຢູ່ນີ້ຕໍ່. ຄືສາວປິ່ນນະ ເພິ່ນໄປເຮັດ ຜົວກໍໄປນຳບໍ່? ແມ່ນ. ໂອ້ ພາກັນໄປເຮັດວຽກຢູ່ໄທນຳກັນ. ໂດຍ. ໂອ້. ເອົາ ມາ ພີ່ນ້ອງເອີຍເນາະ ເປີດພາບມາກະຢູ່ບ້ານເຮືອນຂອງສາວປິ່ນເດີ ພີ່ນ້ອງເດີ. ຊ່ວງບັນຍາກາດຕອນແລງໆ ພີ່ນ້ອງເນາະ ກະມີ FC ເນາະ ຫຼາຍຄູ່ຫຼາຍຄົນ ເພິ່ນກໍວ່າເຮັດບຸນເຮັດທານຫຍັງ ຄືພາກັນກິນເຫຼົ້າກິນເບຍ ພີ່ນ້ອງເນາະ. ອັນນີ້ຕາມທີ່ນ້ອງບັດໄຊໄດ້ຍິນມາ ພີ່ນ້ອງເນາະ ເພິ່ນວ່າເປັນຕາມຮີດຕາມຄອງ ພີ່ນ້ອງເນາະ ຮີດຄອງປະເພນີທາງບ້ານເມືອງເພິ່ນ ພີ່ນ້ອງເນາະ. ເພິ່ນມີການກິນເຫຼົ້າກິນເບຍ ກິນດື່ມຫັ້ນນະ ພີ່ນ້ອງເນາະ. ຊິວ່າແນວໃດ ພີ່ນ້ອງເນາະ ນ້ອງບັດໄຊກໍບໍ່ຄ່ອຍຮູ້ປານໃດ ພີ່ນ້ອງເອີຍ. ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງໄຊກົກສາຍບຸນອີກແລ້ວ ພີ່ນ້ອງເອີຍ. ກໍພົບພໍ້ກັນກັບນ້ອງບັດໄຊ ພີ່ນ້ອງເນາະ ຢູ່ທີ່ບ້ານເຮືອນຂອງສາວປິ່ນ ພີ່ນ້ອງເອີຍ. ດຽວແນວໃດກໍຈະພາມາເບິ່ງພາບບັນຍາກາດ ຫຼັງຈາກທີ່ວ່າເພິ່ນເຮັດພິທີແລ້ວ ກໍແຕ່ພຸ້ນແຫຼະ ພີ່ນ້ອງ ເພິ່ນເຮັດແລ້ວຕັ້ງແຕ່ຊ່ວງບ່າຍໆພຸ້ນແຫຼະ. ນີ້ກໍຕາເວັນຊິຕົກດິນແລ້ວ ພີ່ນ້ອງ ເລີ່ມຄ່ຳແລ້ວ ພີ່ນ້ອງເອີຍ. ເປັນເວລາ 5-6 ໂມງແລ້ວ ພີ່ນ້ອງເນາະ. ແຕ່ມື້ນີ້ຊິມີແດດແດ່ ພີ່ນ້ອງເອີຍ. ໄປ ດຽວໄດ້ກະເຂົ້າໄປຫາທາງສາວປິ່ນເພິ່ນວ່າແນວໃດ ພີ່ນ້ອງເນາະ ເຂົ້າໄປໂອ້ລົມເບິ່ງເພິ່ນ ເພາະວ່າໄດ້ຍິນວ່າມື້ອື່ນນີ້ເພິ່ນຊິໄປ ໄດ້ຍິນສາວພອນນຳເພິ່ນເວົ້າວ່າຊິໄປຈູດ ໄປສົ່ງເສື້ອຜ້າໃຫ້ຜົວເພິ່ນຫັ້ນແຫຼະ ພີ່ນ້ອງເນາະ. ແຕ່ວ່າຫຼັງຈາກນັ້ນທາງສາວປິ່ນນີ້ເພິ່ນຊິກັບມື້ໃດ ເຮັດຈັ່ງໃດຕໍ່ ອັນໃດຕໍ່ກັບຊີວິດ ພີ່ນ້ອງເນາະ. ດຽວໄປຖາມເພິ່ນນຳກັນ ພີ່ນ້ອງເອີຍ. ໄປ ໂອເຄ ໄປ ພີ່ນ້ອງ ໄປ. ເຂົາຈະໄປຮູ້ວ່າເວລາເຂົາເຮັດວຽກກັນເນາະ ມີດປາກ ເອົາເປັນຕີນຫໍ່ນີ້ ໄປຈຽມ ນີ້ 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 ໄດ້ສາວປິ່ນເພິ່ນຢູ່ຢູ່ບໍ່? ໂອ້ ເພິ່ນຢູ່ພີ້ ພີ່ນ້ອງເອີຍເນາະ. ສາວປິ່ນ ເຂົ້າວຽກບໍ່? ເຂົ້າໄປທາງພຸ້ນກໍໄດ້ ດຽວລົມໄປທາງພຸ້ນກໍໄດ້ ດຽວໄປລົມກັນຢູ່ນອກກໍໄດ້. ມາພີ່ນ້ອງ ໂອເຄ. ເພາະວ່າເຮົາ ດຽວເອີ້ນເພິ່ນມາລົມກັນຢູ່ນອກພີ້ເນາະ ພີ່ນ້ອງເນາະ ເພາະວ່າຢູ່ໃນມັນສະລະມຸນແດ່ ພີ່ນ້ອງເນາະ. ສະບາຍດີເດີ. ໂດຍ ດຽວນັ່ງນີ້ໜ້ອຍໜຶ່ງ ວ່າຢູ່ໃນມັນຮ້ອນແດ່ ມັນສະລະມຸນແດ່ເນາະ ຄົນຫຼາຍແດ່ ພີ່ນ້ອງ. ເປັນແນວໃດມື້ນີ້? ເມື່ອຍບໍ່? ກະພັກເມື່ອຍ. ວຽກຫຼາຍບໍ່? ກະຫຼາຍ ເຮັດແຕ່ເຊົ້າຕອນ 6 ໂມງ. ແຕ່ 6 ໂມງເຊົ້າພຸ້ນບໍ່? ແມ່ນ. ກະເຮັດຄືກັນກັບທາງເຮືອນສາວພອນມື້ວານນີ້ບໍ່? ແມ່ນ. ອັນດຽວກັນເລີຍ. ເຮັດຄືກັນ. ຂ້າໝູຂ້າຫຍັງຂ້າງແນ່ເນາະ. ເຮືອນເຈົ້ານີ້ຂ້າໝູບໍ່ ຄືງົວ? ໂດຍ ຂ້າງົວ. ຂ້າງົວ. ໂດຍ. ອໍ ກໍວານນີ້ເຮືອນສາວພອນນະຂ້າໝູເນາະ ພີ່ນ້ອງເອີຍ. ແຕ່ກະແລ້ວເປັນທີ່ຮຽບຮ້ອຍແລ້ວເນາະ. ມື້ຮືເຂົາຊິເຮັດມັດແຂນຕື່ມ. ເອົາ ມື້ນີ້ຊິມັດແຂນອີກບໍ່? ແມ່ນ ເຮັດສູ່ຂວັນມັດແຂນ. ໂອ້ ສູ່ຂວັນມັດແຂນ ມັດແຂນເຈົ້ານີ້. ອໍ ແຂນຮັບຂວັນຫັ້ນແຫຼະເນາະ. ແລ້ວບັດນີ້ມື້ໃດຊະຊິກັບບ້ານກັບ? ຍັງບໍ່ຮູ້ເທື່ອ ຄັນແລ້ວມັດແຂນນະ ຊິຢູ່ຕື່ມສອງສາມມື້ນີ້ແຫຼະ. ຢູ່ຕໍ່ອີກສອງສາມມື້. ໂດຍ. ສະບາຍດີ. ເອົາ ຄືບໍ່ໃສ່ໄມ້? ຢູ່ຕໍ່ອີກສອງສາມມື້. ເພາະວ່າໄດ້ຍິນສາວພອນຄືວ່າ ມື້ອື່ນກະຊິເອົາເຄື່ອງຂອງໄປໃຫ້ຜົວບໍ່ ຄືວ່າຍັງ? ຍັງບໍ່ທັນຮູ້ນີ້ແຫຼະ. ຮະ? ມື້ຮືຈັ່ງຊິເອົາໄປ. ທາງເຈົ້າມື້ຮືບໍ່? ກໍຍັງບໍ່ໄດ້ລົມນຳພໍ່ເຖົ້າ. ໂອ້ ແຕ່ວ່າໄດ້ຍິນສາວພອນເວົ້າຫາເພິ່ນວ່າພ້ອມກັນກັບເຈົ້າວ່າຊັ້ນ. ເພິ່ນວ່າ ມື້ອື່ນເອົາເຄື່ອງເອົາຂອງໄປຈູດໃຫ້ຜົວຫັ້ນນະ ພຸ້ນ ຢູ່ຖ້ຳຫັ້ນແຫຼະ. ຍັງບໍ່ໄດ້ຖາມຢູ່ທາງຄອບຄົວວ່າຊິໄປ ຄັນສົ່ງກໍຈະໄປສົ່ງນຳກັນຫັ້ນແຫຼະ. ບາດດຽວເລີຍວ່າຊັ້ນຊະເນາະ. ກໍເພິ່ນວ່ານະ ມື້ອື່ນນະ ຕອນເຊົ້າ ເພາະວ່າໄດ້ສົ່ງຕອນແລງລະ ຊິມາເຮັດງານຕອບແທນຮັບຂວັນ. ຜູກແຂນຮັບຂວັນ. ນ້ອງກິນເຂົ້າກິນນ້ຳ? ກິນແລ້ວ. ຍັງອີກຈັກມື້ນ້ອງຊິໄດ້ກັບເມືອບ້ານ? ຖ້າມື້ຮືເຮັດອັນຂວັນມັດແຂນລະ ຢູ່ອີກສອງສາມມື້. ສອງສາມມື້ແລ້ວກໍກັບແລ້ວເນາະ. ຄືກັບອີກກະຂີ່ລົດເມບໍ່ ຄືລົດຈັກ? ນັ່ງລົດເມ. ອໍ ເມນຳສາຍທາງ. ແລ້ວໃຜຊິອອກໄປສົ່ງກ່ອນນັ້ນ? ລົດເມກໍໄປຮອດຄິວລົດນະ. ແມ່ນ ເຂົາໄປສົ່ງຮອດຄິວລົດນະ. ໄດ້ລາຄາລົດຄິວນີ້ໄປຫາບ້ານ? ກໍບໍ່ຮູ້ ເຮົາກໍບໍ່ໄດ້ເຂົ້າດົນ. ດົນແລ້ວເນາະ ບໍ່ໄດ້ທ່ຽວໄປ. ຕອນມານີ້ມີຜົວລາວພາກັນເອົາລົດຈັກມາ. ເຂົາຂີ່ລົດຈັກເນາະ ເພິ່ນຂີ່ລົດສາຍທາງ. ໂດຍ. ແລ້ວບັດນີ້ນີ້ເຮືອນນີ້ ປູ່ຍ່ານີ້ເພິ່ນຢູ່ກັນຈັກຄົນ? ສົມມຸດວ່າເຈົ້າກັບ ຍັງສາມຄົນ. ຍັງສາມຄົນ. ຜູ້ນ້ອງສາວລາວຫາບໍ່? ແມ່ນ ອ້າຍຂອງຜົວນ້ອງ. ໂອ້ ອ້າຍບໍ່? ແມ່ນ. ເອົາ ຜູ້ນ້ອງສາວລາວຫາ ລາວມີຄອບຄົວຕ່າງຫາກບໍ່? ແມ່ນ. ໂອ້ ໃນເຮືອນລາວຢູ່ພຸ້ນ. ໂອ້ ຫຼັງໃດຫຼັງນີ້? ແມ່ນ ຫຼັງນັ້ນ. ໂອ້ ຜູ້ຊາຍຫັ້ນເນາະ ຢູ່ນຳພໍ່ນຳແມ່. ວ່າເພິ່ນກໍຢູ່ສອງເຖົ້າ ນີ້ກໍຕົນຢູ່ເນາະ. ສາວປິ່ນເພິ່ນເວົ້າງ່າຍໆ ກໍອີກປະມານ ແລ້ວງົງແລ້ວງານເບິດຫັ້ນແຫຼະເນາະ. ເຄຍແລ້ວ ເຄຍວຽກເຄຍງານ ແລ້ວກໍຈັ່ງຄ່ອຍກັບບ້ານກັບເຮືອນເນາະ ຢູ່ບ້ານ. ຖ້າເອົາລູກມາກໍຍັງຊິຢູ່ດົນ ແຕ່ນີ້ບໍ່ໄດ້ເອົາລູກມາ. ເປັນຫ່ວງລູກແດ່. ໂດຍ. ສົມມຸດວ່ານ້ອງເມືອ ພິ່ນນະ ຍັງຊິເອົາລູກມາຢາມຢູ່ບໍ່? ຖ້າລູກໃຫຍ່ກ່ອນຈຶ່ງຊິເອົາເຂົ້າມາຢາມ. ຄືວ່າແຫຼະ ຄັນວ່າເຮົາໄດ້ເມືອແລ້ວກະມັນຍາກເນາະ ມັນມາກະມັນທາງໄກແດ່ ອີກຢ່າງການສັນຈອນນີ້ແຫຼະ ລົດລາງເດ້ ອີກຢ່າງກໍຄືລາວກໍທ້ອງ ບາດນີ້ນັ່ງລົດມັນກໍວິນ ມັນກໍເມື່ອຍໄດ໋ ຂະໜາດເຮົາຄົນປົກກະຕິນີ້ກໍຍັງເມື່ອຍເນາະ. ແມ່ນ ບໍ່ແມ່ນວ່າບໍ່ເມື່ອຍໄດ໋ພີ່ນ້ອງເອີຍ ເດີນທາງເທົ່າໃດຊົ່ວໂມງ ເຂົ້າໃຈຢູ່ພີ່ນ້ອງເອີຍ. ນຸ່ງເຄື່ອງກັນ ນຸ່ງອັນນັ້ນ ແລະເນາະ ດົນໆມາເຈາະເບິ່ງເພິ່ນເນາະ. ຄືເຈົ້າຂອງ ແຕ່ວ່າ ບໍ່ຕ້ອງຫາເງິນ ແລ້ວກໍເຈົ້າກໍເພື່ອຊິໄດ້ກໍບໍ່ແມ່ນງ່າຍພຸ້ນແຫຼະ. ໂອ້ ນັບມື້ແລ້ວທ້ອງເພິ່ນຍັງຊິໃຫຍ່ຂຶ້ນ ໃຫຍ່ຂຶ້ນ. ຈ້ອຍ 7-8 ເດືອນນີ້ກໍຊິໄດ້ຢູ່ແຕ່ເຮືອນ ບໍ່ໄດ້ໄປທາງໃດແລ້ວເນາະ ໄປໃສກໍຍາກພີ່ນ້ອງເອີຍ. 3 ເດືອນນີ້ກໍເລີ່ມແລ້ວ ເລີ່ມເຫັນທ້ອງເຫັນຫຍັງແລ້ວ. ລູກຊາຍໄດ້ກິນກ່ອນ. ລູກຜູ້ແລກເຈົ້າທ້ອງໃຫຍ່ບໍ່ຊະ? ກໍທ້ອງນ້ອຍນີ້. ທ້ອງນ້ອຍບໍ່? ໂອ້ ດີນະເຂົາບັດໄວ້. ມັນກໍຂຶ້ນຢູ່ກັບຄົນເນາະ ບາງຄົນກໍທ້ອງໃຫຍ່ເນາະ. ເພາະບາງຄົນກໍຄືວ່າອັນ ວ່າລູກຝາແຝດເດ້ເນາະ ໃຫຍ່ຂຶ້ນມາ. ໂອເຄ ໂອເຄ. ມື້ວານນີ້ຄືວ່າເຫັນທາງບ່າວຍາວເພິ່ນມາມອບເງິນໃຫ້ບໍ່? ເທົ່າໃດ? ແຕ່ອັນຕອນເຂົາເຈົ້າເວົ້ານີ້ນ້ອງບໍ່ໄດ້ຢູ່ຫັ້ນ. ຕອນບ່າວຍາວມາມອບເງິນໃຫ້ຫັ້ນແຫຼະ. ບໍ່ມ່ວນ ນ້ອງໄປຢູ່ຫັ້ນເນາະ ເຂົາມອບ 2 ລ້ານ. 2 ລ້ານ. ໂດຍ 2 ລ້ານກັບ 130,000. 2 ລ້ານປາຍວ່າຊັ້ນຊະເນາະ. ແມ່ນ. ໃສ່ 30. ໂອເຄ. ແຄ່ນີ້ນະ ທີ່ຜູ້ໃຫຍ່ເພິ່ນວ່າ ນ້ອງເພິ່ນຈາກ ເມື່ອຢູ່ພຸ້ນນີ້ ເຈົ້າຢູ່ບ້ານແຕ່ກີ້ຫາ ເຈົ້າເຮັດວຽກເຮັດງານຢູ່ບໍ່? ເຮັດ ເຮັດວຽກຫຍັງຊະ? ອັນ ຢູ່ບ້ານນຳພໍ່ນຳແມ່ເຮັດສວນເຮັດໄຮ່ນະ. ຮະ? ເຮັດໄຮ່ເຮັດສວນ. ເຮັດໄຮ່ເຮັດສວນ. ໂອ້ ເນາະ ເຈົ້າເອງໄງເດ້ຊະ? ກໍໄປ ເຮັດໄຮ່ເຮັດສວນນຳພໍ່ນຳແມ່ບໍ່? ແມ່ນ. ໂອ້ ຕອນລາວອີ່ມານີ້ເຮົາໄປເຮັດວຽກຢູ່ໄທ ເຮັດວຽກຢູ່ໄທແລ້ວມາຢູ່ເຮືອນປະມານ 4-5 ຄືນນີ້ແຫຼະ ລາວກໍມາເຮັດວຽກຢູ່ນີ້ຕໍ່. ໂອ້ ກ່ອນທີ່ວ່າຜົວຊິມາບ້ານນີ້ ເຈົ້າໄປເຮັດວຽກຢູ່ໄທພຸ້ນ? ແມ່ນ. ອ້າວ ເຮັດວຽກຢູ່ໄທປະມານ 2 ເດືອນປາຍ ເຮົາກໍມາບ້ານ ແລ້ວລາວກໍມາເຮັດວຽກຢູ່ນີ້ຕໍ່. ຄືສາວປິ່ນນະ ເພິ່ນໄປເຮັດ ຜົວກໍໄປນຳບໍ່? ແມ່ນ. ໂອ້ ພາກັນໄປເຮັດວຽກຢູ່ໄທນຳກັນ. ໂດຍ. ໂອ້ ກ່ອນໜ້າທີ່ວ່າເພິ່ນຊິ ຜົວເພິ່ນ ສາວປິ່ນກັບຜົວຊິແຍກກັນຢູ່ເນາະ ແຍກກັນນັ້ນ ມາບ້ານພີ່ນ້ອງເອີຍ ໄປເຮັດວຽກຢູ່ໄທ ຫາເງິນຢູ່ໄທ 2 ເດືອນປາຍ. ໄປເຮັດວຽກຫຍັງແຕ່ກີ້? ໄປຕັດອ້ອຍ. ຕັດອ້ອຍ. ຂໍໂທດເດີ ໄດ້ເທົ່າໃດໄປຕັດອ້ອຍມາກ່ອນ? ມັນໃຫ້ເປັນເດືອນບໍ່? ບໍ່ ເຂົາບໍ່ໄດ້ເປັນເດືອນ ເຂົາໄລ່ແຕ່ອັນ ເຮົາໄດ້ຫຼາຍກໍໄດ້ຫຼາຍ ຄັນເຮົາໄດ້ໜ້ອຍກໍໄດ້ໜ້ອຍ. ອໍ ໄລ່ເປັນມັດເປັນອັນນັ້ນບໍ່? ໂອ້ ຕາມເຮົາເຮັດໄດ້. ກ່ອງໜຶ່ງມີ 60 ເຫຼັ້ມ ກ່ອງໜຶ່ງມີ 60 ເຫຼັ້ມ. ໂອ້ 60 ລັງ. ແມ່ນ. ຕັດເປັນວັນ ໄປຕັດໄດ້ຫຼາຍກໍໄດ້ຫຼາຍ. ແມ່ນ. ຫຼັງຈາກມາແຕ່ໄທແລ້ວກະ ຜົວເພິ່ນກໍມາຢູ່ ມາຫາເງິນຢູ່ບ້ານເນາະ ກ່ອນຊິຕິດຖ້ຳພີ່ນ້ອງເອີຍ ເນາະ. ໂອເຄ ໂອເຄ ໄດ້ ໄດ້. ຂໍໂທດດ້ວຍເນາະ ອັນເຈົ້າຄືໜ້າຕາຄືນາງແສງເດືອນຜູ້ເປັນທະຫານ ຄືດີໃດ ລາວກໍຄົນ ເຄີຍເຫັນ. ໃຜເດ້ຄືນາງແສງເດືອນ ລາວຊິວ່າເລີຍເນາະ. ແມ່ນ ແມ່ນ. ຍລາວນີ້ເປັນໃນບ້ານລາວນີ້ເປັນ ເມື່ອໃນມື້ໜຶ່ງຮອດ ຄັນເຮົາໄປອັນທາງວຽງບໍ່ຮອດ ບໍ່ຮອດ. ໂດຍ ຍັງອີກທາງ ຍັງ ເຮົານອນຢູ່ຄິວລົດ ຖ້າລົດຕອນເຊົ້າ. ນອນຢູ່ຄິວລົດເລີຍ. ແມ່ນ. ມີອັນບ້ານພັກ ຫ້ອງເຮົາເຊົ່າຢູ່ອັນຄິວລົດ. ສົມມຸດວ່າອອກແຕ່ພີ້ແຕ່ເຊົ້າກໍບໍ່ຮອດບໍ່ບ້ານ? ບໍ່. ຄັນນັ່ງລົດສາຍທາງແລ້ວບໍ່ຮອດ. ຄັນເຮົາທັນລົດ ຄັນລົດຮອດໄວກະມີລົດອັນເຂົ້າໄປຫຼວງພະບາງ ເຂົ້າໄປອັນທາງພູເກົ້າຫຼັກ. ໂອ້ ໄປທາງພູເກົ້າຫຼັກ. ເຂົາບໍ່ໄດ້ ແຕ່ຊິຮອດໄວ. ແມ່ນ. ແຕ່ເຂົາບໍ່ໄດ້ໄປອັນທາງພູຄູນ. ໄກ. ທາງອວຍເຂົາເຈົ້າບໍ່ໄດ້ໄປອັນທາງນັ້ນ ເຂົາໄປອັນທາງພູເກົ້າຫຼັກ. ແມ່ນ ບໍ່ໄກປານໃດ. ໂດຍ. ໄປພຸ້ນກັບທາງນີ້ຄືດຽວ ທາງ ບໍ່ເຄີຍໄປທາງນີ້ ບໍ່ເຄີຍໄປຈັກເທື່ອ. ເຂົາກໍວ່າໄປທາງນີ້ມັນບໍ່ໄກປານໃດ. ຄັນເຮົາເຄີຍໄປຕະຫຼອດກະໄດ້. ລົດຈັກກໍໄດ້ ລົດກໍມີລົດອັນຂີ່ ແຕ່ເຮົາບໍ່ເຄີຍໄປຈັກເທື່ອ ເຮົາກໍເລີຍບໍ່ຢາກໄປ ບໍ່ຢາກເມືອທາງນັ້ນ. ແລ້ວກໍມີ FC ເພິ່ນຖາມນ້ອງເນາະ ເພິ່ນວ່າເຮັດບຸນເຮັດທານຫຍັງຄືແບບພາກັນກິນເຫຼົ້າກິນເບຍຫັ້ນນະ. ກໍແມ່ນຮີດເຂົ້ານີ້ແຫຼະ. ຮະ? ກໍແມ່ນຮີດເຂົ້າ ກໍພາກັນກິນເຫຼົ້າກິນເບຍ ແຕ່ອັນເປີດຕູ້ເປີດຫຍັງບໍ່ໄດ້. ເປັນທາງຮີດທາງບ້ານເນາະ. ແມ່ນ. ຄືເວົ້າງ່າຍໆ ກະເຮັດບຸນນີ້ກິນເຫຼົ້າກິນເບຍໄດ້. ໂດຍ. ແຕ່ວ່າເປີດເພງບໍ່ໄດ້. ແມ່ນ. ໂອ້. ເຂົາບໍ່ໃຫ້ເປີດ ເພາະວ່າມັນບໍ່ເໝາະກັບງານນີ້. ແມ່ນຢູ່ ເພາະວ່າຄືທາງບ້ານເຮົານີ້ແຮງບໍ່ໄດ້ເລີຍເນາະ ກິນເຫຼົ້າກິນເບຍນີ້ບໍ່ໄດ້ເລີຍ ເປັນຈັ່ງໃດ? ບາງຄົນເພິ່ນກໍວ່າໂສກເສົ້າເສຍໃຈຢູ່ ກໍເປັນຫຍັງຄືພາກັນກິນເຫຼົ້າກິນເບຍມ່ວນຊື່ນ? ບາງຄົນເພິ່ນບໍ່ເຂົ້າໃຈ. ແມ່ນ. ຄືຮີດທາງບ້ານເຈົ້າກໍເປັນຄືກັນບໍ່ ສັນໂດດພະບາງ? ເປັນຄືກັນ. ກິນເຫຼົ້າກິນເບຍຄືກັນ? ໂດຍ. ໂອ້ ແຕ່ເປີດເພງບໍ່ໄດ້. ສົມມຸດວ່າຄົນຜູ້ເສຍຊີວິດເນາະ ຍັງບໍ່ທັນເອົາໄປຖິ້ມ ກິນເຫຼົ້າກິນເບຍ. ກິນແຕ່ເຫຼົ້າ. ກິນແຕ່ເຫຼົ້າ ເບຍບໍ່ກິນ. ບໍ່ ມີແຕ່ອັນເຂົາເຈົ້າເຮັດທານ ເຮັດອັນປົວຖົມຫັ້ນ ເຂົາເຈົ້າຈຶ່ງກິນ. ເຮັດທານ ຄືເຮັດກອງບຸນເນາະ. ແມ່ນ. ແລ້ວກໍຈັ່ງກິນເຫຼົ້າກິນ ຕອນອັນຄົນຍັງຢູ່ ເຂົາເຈົ້າບໍ່ກິນ. ບໍ່ ໄປຫຼາຍບ່ອນກໍບໍ່ຄືກັນເດ້ເນາະ. ມັນຕ່າງກັນ. ຄົນລະຮີດ. ກໍນັ້ນແຫຼະ ບາງຄົນເພິ່ນບໍ່ເຂົ້າໃຈ ເພິ່ນຖາມມາ ພີ່ນ້ອງເອີຍ. ຄືເພິ່ນກິນນີ້ ກິນແຕ່ມື້ນີ້ແລ້ວກໍແລ້ວເລີຍບໍ່? ກິນແຕ່ມື້ນີ້ກໍແລ້ວ. ກິນຈົນຮອດຄ່ຳ. ເບິດມື້ແລ້ວເນາະ ສົມມຸດວ່າກິນໄດ້ກໍຈົນນັ້ນ 11 12 ໂມງກາງຄືນ ແລ້ວກໍປ່ຽນເປັນມື້ໃໝ່ ແຕ່ຄືຢຸດບັດນີ້ເນາະ. ບາງຄົນກໍຢູ່ຮອດ 9 ໂມງ 10 ໂມງ 11 ໂມງກໍ ເຂົາກໍຍົກເລີກ. ເພິ່ນຊິບໍ່ຫຼິ້ນໄພ້ຕໍ່ ບໍ່ໄດ້ຫຼິ້ນໄພ້. ບໍ່ຮູ້ນຳເຂົາເຈົ້າ ເຂົາເຈົ້າບໍ່ຫຼິ້ນ. ຄັນເຂົາເຈົ້າຢາກຫຼິ້ນ ເຂົາກໍບອກໃຫ້ເຮົາຊື້ ເຮົາໄປຊອງ. ແມ່ນໆ ກໍແລ້ວແຕ່ເນາະ ແລ້ວແຕ່ຄົນເພິ່ນມາຮ່ວມງານນະ. ແຕ່ໂອເຄແລ້ວ ໄປຖິ້ມໄປຢານະ. ສ່ວນຫຼາຍບ້ານເຮົາມີແຕ່ງານດອງເນາະ ງານດອງຈຶ່ງກິນເຫຼົ້າກິນເບຍ. ຄືແບບນີ້ເພິ່ນບໍ່ໄດ້ກິນດອກພີ່ນ້ອງເນາະ. ແມ່ນ. ເອົາ ໂອເຄ ຊັ້ນມີແຕ່ວ່າໃຫ້ທາງແກ້ວເພິ່ນຄຸຍຕໍ່ກໍໄດ້. ຈັ່ງໃດກໍສູ້ໆເດີ. ໂດຍ ຢ້ານເພິ່ນເມື່ອຍ ຢ້ານເພິ່ນພັກຜ່ອນ ພີ່ນ້ອງເອີຍ. ແຕ່ວ່າມື້ຮືເນາະ ມື້ຮືບໍ່ ຄືມື້ອື່ນ? ແມ່ນ ມື້ຮື ຄັນເຮັດມື້ອື່ນລະອີກແຊັດບອກ. ອໍ ໂອເຄ ໂອເຄ ເພາະວ່າເຮົາກໍຈັ່ງຊິມາຮ່ວມງານອີກເທື່ອໜຶ່ງເນາະ ກໍຍັງບໍ່ໄດ້ເມືອດອກ ພີ່ນ້ອງເອີຍ. ແລ້ວກໍບາງຄົນກໍຖາມວ່າ ສົມມຸດວ່າສາວປິນເພິ່ນກັບບ້ານນີ້ ຊິໄປຊ່ອຍເພິ່ນແນວໃດ ເພິ່ນວ່າ ພີ່ນ້ອງເອີຍ. ນີ້ ຄັນວ່າເພິ່ນກັບບ້ານແລ້ວ ເຮົາຄືຊິບໍ່ໄດ້ນຳໄປ ພີ່ນ້ອງເນາະ ເພາະວ່າມັນໄກແດ່ເດ້ ຄັນວ່າເພິ່ນຢູ່ບ້ານຢູ່ເຮືອນນີ້ ເຮົາກໍວິທີເທື່ອໜຶ່ງ ແຕ່ວ່ານີ້ເພິ່ນຊິກັບມາຢູ່ນຳພໍ່ນຳແມ່ນຳພຸ້ນເນາະ. ຄົນເພິ່ນກໍຢາກຊ່ອຍ ກໍເອົາເປັນວ່າຊ່ອຍຄ່າລົດຄ່າລາງກໍໄດ້ ພີ່ນ້ອງເອີຍ ເພາະວ່າຄັນວ່າຊ່ອຍເຮືອນຊານ ມັນກໍຕ້ອງເພິ່ນຢູ່ພຸ້ນເນາະ ກໍຍາກອີກ ພີ່ນ້ອງເອີຍ. ເອົາ ຈັ່ງໃດກໍສູ້ໆເດີ. ໂດຍ ສະບາຍດີ. ເຂົ້າມານີ້ ດຽວຄ່ອຍວ່າກັນໃໝ່. ໄປຊະ ພີ່ນ້ອງເນາະ ມີແຕ່ວ່າສຳລັບຄລິບນີ້ ທາງນ້ອງພັດໄຊກໍຊິຂໍຈົບຄລິບ ປິດຄລິບໄປພຽງເທົ່ານີ້ກ່ອນ ພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງເດີ. ຖ້າມີຜູ້ຫຼັກຜູ້ໃຫຍ່ຢາກສົ່ງຄ່າລົດຄ່າລາງໃຫ້ທາງສາວປິນກໍຍິນດີນຳ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງ ດຽວຈັ່ງວ່າກັນໃໝ່. ລ່ຳລາກ່ອນ ດີມີແຮງ ພີ່ນ້ອງເອີຍເນາະ. ຂອບຄຸນພໍ່ແມ່ພີ່ນ້ອງຫຼາຍໆ ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໂດຍຕະຫຼອດມາ. ໂດຍ ໄປ ພີ່ນ້ອງເອີຍ ສະບາຍດີ ສະບາຍດີ.